ສະພາແຫ່ງຊາດໄດ້ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂັ້ນກະຊວງ ແລະ ອົງການ ແລະ ໃຫ້ນຳພາການໂຮມກົງຈັກໃຫ້ສຳເລັດພາຍໃນເດືອນພຶດສະພາ. ພ້ອມດຽວກັນນີ້ກໍສືບຕໍ່ປັບປຸງກົງຈັກການຈັດຕັ້ງຢູ່ລະດັບທ້ອງຖິ່ນໃຫ້ສຳເລັດໃນເດືອນກໍລະກົດ 2025 ທີ່ຈະມາເຖິງນີ້. ໃນພາກບ່າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ວັນທີ 20 ມີນາ 2025 ນີ້, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນລົງຄະແນນສຽງ ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການຈຳນວນໜຶ່ງ ດ້ວຍຄະແນນສຽງເຫັນດີເປັນສ່ວນຫຼາຍ. ໂອກາດດັ່ງກ່າວ, ທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ໄດ້ຜ່ານຄຳສະເໜີຂອງນາຍົກລັດຖະມົນຕີ ສະເໜີພິຈາລະນາ ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການ, ເຊິ່ງຜ່ານການຄົ້ນຄວ້າພິຈາລະນາ ປະກອບຄຳຄິດຄຳເຫັນຢ່າງເລິກເຊິ່ງຖີ່ຖ້ວນ ຂອງບັນດາສະມາຊິກສະພາແຫ່ງຊາດຕໍ່ຄຳສະເໜີຂອງນາຍົກລັດຖະມົນຕີ, ກອງປະຊຸມໄດ້ຕົກລົງໂຮມກະຊວງແຜນການ ແລະ ການລົງທຶນ ເຂົ້າກັບກະຊວງການເງິນ ແລະ ເອີ້ນຊື່ວ່າ ກະຊວງການເງິນ, ໂຮມກະຊວງພະລັງງານ ແລະ ບໍ່ແຮ່ ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ ແລະ ເອີ້ນຊື່ວ່າ ກະຊວງອຸດສາຫະກຳ ແລະ ການຄ້າ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້ ແລະ ເອີ້ນຊື່ວ່າ ກະຊວງກະສິກຳ ແລະ ສິ່ງແວດລ້ອມ, ໂຮມກະຊວງພາຍໃນ ຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆ ທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກງານດັ່ງກ່າວ ໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກ, ດ້ານສາສະໜາ ແລະ ວຽກງານອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກງານດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງອົງການທີ່ເຫັນວ່າມີຄວາມສອດຄ່ອງ, ໂອນວຽກສື່ມວນຊົນ, ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເປັນຊື່ໃໝ່ເອີ້ນວ່າ ກະຊວງວັດທະນະທຳ ແລະ ທ່ອງທ່ຽວ, ໂດຍໄດ້ມອບໃຫ້ລັດຖະບານສົມທົບກັບຄະນະປັບປຸງກົງຈັກການຈັດຕັ້ງ ແລະ ພາກສ່ວນທີ່ກ່ຽວຂ້ອງ ນຳພາການໂຮມກົງຈັກຂັ້ນກະຊວງ, ອົງການໃຫ້ສຳເລັດພາຍໃນເດືອນພຶດສະພາ ແລະ ສືບຕໍ່ປັບປຸງກົງຈັກການຈັດຕັ້ງຢູ່ທ້ອງຖິ່ນໃຫ້ສຳເລັດພາຍໃນເດືອນກໍລະກົດ 2025. ການປັບປຸງກົງຈັກການຈັດຕັ້ງດັ່ງກ່າວ ແມ່ນໃຫ້ສຸມໃສ່ການຈັດວາງພະນັກງານລັດຖະກອນຄືນໃໝ່ຢ່າງຮັດກຸມ ແລະ ເປັນລະບົບ, ລວມທັງຈັດສັນງົບປະມານເພື່ອຮັບໃຊ້ວຽກງານດັ່ງກ່າວຕາມລະບຽບການ ແລະ ເອົາໃຈໃສ່ນຳພາການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນມີຄວາມຮັບຮູ້ເຂົ້າໃຈ, ພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ ຕາມແຜນການທີ່ວາງໄວ້.